ເຂົ້າຮ່ວມມີທ່ານ ສົມສະຫວັດ ເລັ່ງສະຫວັດ ຮອງນາຍົກລັດຖະມົນຕີ ປະທານຄະນະກຳມາທິການຮ່ວມມືລາວຫວຽດນາມ, ທ່ານ ດຣ. ທອງລຸນ ສີສຸລິດ ຮອງນາຍົກລັດຖະມົນຕີ ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ລັດຖະມົນຕີວ່າການກະຊວງການຕ່າງປະເທດ, ທ່ານ ດຣ. ພັນຄຳ ວິພາວັນ ລັດຖະມົນຕີວ່າການກະຊວງສຶກສາທິການ ແລະ ກິລາ, ທັງເປັນປະທານສະມາຄົມມິດຕະພາບລາວຫວຽດນາມ, ມີບັນດາທ່ານການນຳພັກລັດ, ແຂກຖືກເຊີນທັງລາວ ແລະ ຫວຽດນາມເຂົ້າຮ່ວມ. ທ່ານ ຫງວຽນ ແມງຮຸ່ງ ເອກອັກຄະລັດຖະທູດສາທາລະນະສັງຄົມນິຍົມຫວຽດນາມປະຈຳລາວ ໄດ້ກ່າວຄຳປາໄສສະແດງຄວາມຮູ້ສຶກທີ່ໄດ້ຈັດງານລ້ຽງອາຫານຄ່ຳໃນຄັ້ງນີ້ ເພື່ອສົ່ງທ້າຍປີເກົ່າຕ້ອນຮັບປີໃໝ່ຂອງພີ່ນ້ອງຊາວຫວຽດນາມ, ໂດຍສະເພາະແມ່ນປີ 2012 ຜ່ານມາ. ປີນີ້ເປັນປີທີ່ມີຄວາມໝາຍສຳຄັນພິເສດສຳລັບທັງສອງປະເທດລາວຫວຽດນາມ ໄດ້ພ້ອມກັນຈັດຕັ້ງປະຕິບັດຢ່າງມີຜົນສຳເລັດອັນຈົບງາມ, ເປັນຕົ້ນແມ່ນການຈັດກິດຈະກຳສະເຫຼີມສະຫຼອງປີສາມັກຄີມິດຕະພາບລາວຫວຽດນາມ, ເຊິ່ງໄດ້ສ້າງຄວາມປະທັບໃຈອັນດູດດື່ມໃຫ້ແກ່ປະຊາຊົນສອງຊາດລາວຫວຽດນາມພວກເຮົາ ໃນການເສີມຂະຫຍາຍມູນເຊື້ອດີງາມດັ່ງກ່າວ, ໂດຍສະເພາະແມ່ນມູນເຊື້ອສາຍພົວພັນອັນສະໜິດແໜ້ນ, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ທີ່ໄດ້ຮັບການທະນຸຖະໜອມ ແລະ ພັດທະນາດີຂຶ້ນໄປເລື້ອຍໆ. ຈາກນັ້ນ ທ່ານ ສົມສະຫວັດ ເລັ່ງສະຫວັດ ຮອງນາຍົກລັດຖະມົນຕີ ປະທານຄະນະກຳມາທິການຮ່ວມມືລາວຫວຽດນາມ ກໍໄດ້ຂຶ້ນກ່າວຄຳເຫັນຕໍ່ງານລ້ຽງ, ໂດຍທ່ານໄດ້ກ່າວສະແດງຄວາມພາກພູມໃຈທີ່ເຫັນວ່າການພົວພັນຮ່ວມມືລະຫວ່າງສອງຊາດລາວຫວຽດນາມ ໃນໄລຍະຜ່ານມາກໍຄືປັດຈຸບັນ ແມ່ນຍັງເປັນມູນເຊື້ອອັນດີງາມ, ມີຄວາມໝັ້ນຄົງ ແລະ ບໍ່ມີມື້ປ່ຽນແປງ. ທັງສອງປະເທດໄດ້ໃຫ້ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນດ້ວຍດີຕະຫຼອດມາ, ໂດຍພາຍໃຕ້ການນຳພາທີ່ສະຫຼາດສ່ອງໃສຂອງສອງພັກສອງລັດ ກໍຄືການພົວພັນຮ່ວມມືຂອງປະຊາຊົນສອງຊາດລາວຫວຽດນາມອ້າຍນ້ອງ. ແລະ ໃນໂອກາດດັ່ງກ່າວ, ທ່ານຮອງນາຍົກລັດຖະມົນຕີກໍໄດ້ກ່າວຄຳອວຍພອນຕໍ່ບັນດາທ່ານການນຳ ແລະ ພະນັກງານພາຍໃນສະຖານທູດຫວຽດນາມປະຈຳລາວ, ພ້ອມທັງອວຍພອນໃຫ້ສາຍພົວພັນອັນເປັນມູນເຊື້ອຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານ ລະຫວ່າງລາວຫວຽດນາມ, ຫວຽດນາມລາວ ຈົ່ງໝັ້ນຄົງຂະໜົງແກ່ນຊົ່ວກາລະນານ.